ທີ່ພະແນກສາທາລະນະສຸກແຂວງຈຳປາສັກ ສະຫຼຸບວຽກງານສາທາລະນະສຸກທົ່ວແຂວງປະຈຳສົກປີ 2024 ແລະ ຜ່ານທິດທາງແຜນການປະຈຳສົກປີ 2025. ກອງປະຊຸມສະຫຼຸບວຽກງານສາທາລະນະສຸກທົ່ວແຂວງຈຳປາສັກປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 2 ພຶດສະພາ ຢູ່ທີ່ພະແນກສາທາລະນະສຸກແຂວງ ໂດຍການເຂົ້າຮ່ວມຂອງທ່ານສາດສະດາອາຈານ ປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ, ມີຮອງລັດຖະມົນຕີກະຊວງສາທາລະນະສຸກ, ມີຫົວໜ້າກົມ, ຮອງກົມ, ຫົວໜ້າພະແນກສາທາລະນະສຸກແຂວງ, ຫົວໜ້າພະແນກສາທາລະນະສຸກຫ້າແຂວງພາກກາງ, ພາກໃຕ້, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການສາທາລະນະສຸກເກົ້າເມືອງໜຶ່ງນະຄອນ, ມີພະນັກງານລັດຖະກອນພາຍໃນພະແນກສາທາລະນະສຸກແຂວງເຂົ້າຮ່ວມ. ເຊິ່ງໃນກອງປະຊຸມຄັ້ງນີ້ ທ່ານ ດຣ. ວຽງສີ ສຸພັກດີ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ ກໍໄດ້ສະຫຼຸບຕີລາຄາຄືນການເຄື່ອນໄຫວວຽກງານສາທາລະນະສຸກໃນໄລຍະ 1 ປີທີ່ຜ່ານມາ, ເຊິ່ງຍົກໃຫ້ເຫັນເຖິງຜົນສຳເລັດໃນການເຄື່ອນໄຫວວຽກງານສາທາລະນະສຸກໃນແຂວງຈຳປາສັກ ມີການພັດທະນາຢ່າງຕໍ່ເນື່ອງ ເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນ. ໃນນັ້ນແມ່ນໄດ້ເນັ້ນໃສ່ການຂະຫຍາຍການເຂົ້າເຖິງບໍລິການສາທາລະນະສຸກຂັ້ນພື້ນຖານ, ໂດຍສົ່ງເສີມສະຖາບັນທາງສຸຂະພາບ ແລະ ການເພີ່ມພູນຄວາມຮູ້ສູ່ປະຊາຊົນ. ການລົງທຶນໃນການພັດທະນາໂຮງໝໍ ແລະ ສູນສຸຂະພາບມີຫຼາຍຂຶ້ນ, ເຊິ່ງຊ່ວຍໃຫ້ຄົນສາມາດເຂົ້າເຖິງການບໍລິການທາງດ້ານສຸຂະພາບໄດ້ດີຂຶ້ນ. ນອກຈາກນັ້ນຍັງມີໂຄງການສົ່ງເສີມສຸຂະພາບສາທາລະນະຊົນ ເຊັ່ນ ການປ້ອງກັນພະຍາດ ແລະ ການສົ່ງເສີມຄວາມຮູ້ກ່ຽວກັບການຮັກສາສຸຂະພາບສ່ວນບຸກຄົນ. ການຕິດຕາມເຝົ້າລະວັງວຽກງານປ້ອງກັນ ແລະ ຄວບຄຸມພະຍາດຕິດຕໍ່ ແມ່ນສາມາດຄວບຄຸມພະຍາດທີ່ມັກເກີດຕາມລະດູການ ເປັນຕົ້ນແມ່ນພະຍາດໄຂ້ຍຸງລາຍ ແມ່ນບໍ່ມີການລະບາດພາຍໃນແຂວງ. ການໃຫ້ການບໍລິການວຽກງານເອດສ໌ ພະຍາດຕິດຕໍ່ທາງເພດສຳພັນ, ພະຍາດວັນນະໂລກ, ກຸ່ມເປົ້າໝາຍໄດ້ເຂົ້າຮັບການບໍລິການດ້ານສຸຂະພາບເພີ່ມຂຶ້ນ. ອັດຕາການຕິດເຊື້ອພະຍາດໄຂ້ຍຸງຫຼຸດລົງ ແລະ ບໍ່ມີກໍລະນີເສຍຊີວິດ. ວຽກງານການໃຫ້ບໍລິການສຸຂະພາບ ແລະ ປິ່ນປົວພະຍາດຢູ່ສະຖານທີ່ບໍລິການສາທາລະນະສຸກທົ່ວແຂວງຈຳປາສັກໃນ 1 ປີທີ່ຜ່ານມາ ມີຈຳນວນຄົນເຈັບກວດເຂດນອກໄດ້ທັງໝົດ 233,158 ຄົນ, ຄົນເຈັບນອນໂຮງໝໍ 45,887 ຄົນ. ວຽກງານປະເມີນຄຸນນະພາບການບໍລິການ 5 ດີ 1 ພໍໃຈ ເຊັ່ນ ການຕ້ອນຮັບດີ, ສະອາດດີ, ສະດວກດີ, ບົ່ງມະຕິດີ, ປິ່ນປົວດີ, ແມ່ນສາມາດປະຕິບັດໄດ້ ບັນລຸຄາດໝາຍທີ່ວາງໄວ້. ຜ່ານການຈັດຕັ້ງປະຕິບັດຂອງແຜນ ບັນດາແຜນງານຕ່າງໆ ແມ່ນບັນລຸຕາມລະດັບຄາດໝາຍທີ່ວາງໄວ້.